ຫ້າຈຸດສຳຄັນທີ່ທ່ານລັດຖະມົນຕີໃຫ້ກົມການບິນພົນລະເຮືອນເອົາໃຈໃສ່. ສະໜັບສະໜູນໂດຍ ເປັບຊີ. ໃນວັນທີ 23 ທັນວາ 2025 ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ພ້ອມຄະນະ ໄດ້ລົງຊຸກຍູ້ຕິດຕາມວຽກງານຢູ່ກົມການບິນພົນລະເຮືອນ ໂດຍການຕ້ອນຮັບຂອງທ່ານ ວຽງໄຊ ສິງຄຳ ຫົວໜ້າກົມການບິນພົນລະເຮືອນ ພ້ອມຄະນະ. ໂອກາດດັ່ງກ່າວ, ທ່ານ ວຽງໄຊ ສິງຄຳ ຫົວໜ້າກົມການບິນພົນລະເຮືອນ ໄດ້ໃຫ້ຮູ້ວ່າ ກົມການບິນພົນລະເຮືອນ ເປັນເສນາທິການໃຫ້ແກ່ກະຊວງໂຍທາທິການ ແລະ ຂົນສົ່ງ ໃນການຄຸ້ມຄອງມະຫາພາກດ້ານການບິນພົນລະເຮືອນ, ໂດຍສະເພາະການກວດກາ, ກວດການ, ຕິດຕາມ, ຊຸກຍູ້, ປະເມີນຜົນ ແລະ ຊ່ວຍສະໜັບສະໜູນ, ພ້ອມທັງປະຕິບັດມາດຕະການປັບໃໝໃສ່ໂທດຫົວໜ່ວຍກອງວິຊາການ, ສາຍການບິນ, ຜູ້ປະກອບການ ແລະ ຫົວໜ່ວຍທຸລະກິດການບິນ ໃຫ້ປະຕິບັດຖືກຕ້ອງ ແລະ ສອດຄ່ອງຕາມກົດໝາຍ, ລະບຽບການ, ຂໍ້ກຳນົດ, ຄຳແນະນຳ ແລະ ຄຳສັ່ງຂອງກະຊວງໂຍທາທິການ ແລະ ຂົນສົ່ງ ແລະ ICAO. ໂຄງປະກອບກົງຈັກການຈັດຕັ້ງຂອງກົມການບິນພົນລະເຮືອນ ປະກອບມີແປດພະແນກ. ປັດຈຸບັນມີພະນັກງານລັດຖະກອນທັງໝົດ 76 ຄົນ, ຍິງ 30 ຄົນ. ໃນທີ່ປະຊຸມມີຜູ້ຕາງໜ້າຈາກຂະແໜງການປິ່ນອ້ອມກົມການບິນພົນລະເຮືອນ ໄດ້ຜັດປ່ຽນກັນຂຶ້ນລາຍງານການຈັດຕັ້ງປະຕິບັດວຽກງານຂອງຕົນໃນໄລຍະຜ່ານມາ, ພ້ອມທັງຍັງມີຂໍ້ສະເໜີເພື່ອໃຫ້ທ່ານລັດຖະມົນຕີໄດ້ຮັບຊາບ ແລະ ຂໍທິດຊີ້ນຳໃນການຈັດຕັ້ງປະຕິບັດແກ້ໄຂບັນຫາໃນຕໍ່ໜ້າ. ພາຍຫຼັງການຮັບຟັງບົດສະຫຼຸບຫຍໍ້, ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ກ່າວວ່າ ການລະບາດຂອງພະຍາດໂຄວິດ-19 ໃນໄລຍະຜ່ານມາ ສົ່ງຜົນກະທົບໂດຍກົງຕໍ່ຂະແໜງການບິນໃນທົ່ວໂລກ, ເພາະການເດີນທາງແມ່ນຢຸດສະງັກ. ສຳລັບ ສປປ ລາວ ເຮົາກໍເຊັ່ນກັນ, ຍ້ອນການບຸກບືນສູ້ຊົນຂອງບັນດາການນຳ, ສະມາຊິກພັກ, ພະນັກງານພາຍໃນ ທີ່ກົມການບິນພົນລະເຮືອນ ຈຶ່ງສາມາດຜ່ານຜ່າອຸປະສັກນານາປະການ, ເຮັດໃຫ້ວຽກງານການບິນສາມາດກັບມາເປີດໄດ້ເປັນປົກກະຕິ ແລະ ເຕີບໃຫຍ່, ເປັນການສົ່ງເສີມບົດບາດຂອງຂະແໜງການໃຫ້ກ້າວໜ້າຂຶ້ນຕໍ່ເນື່ອງ. ຄຽງຄູ່ກັບຜົນສຳເລັດທີ່ຍາດມາໄດ້ ແລະ ພາຍໃຕ້ການແຂ່ງຂັນທີ່ນັບມື້ສູງຂຶ້ນ, ຄວາມຕ້ອງການຂອງສັງຄົມເພີ່ມຂຶ້ນ. ສະນັ້ນ, ຂໍ້ເນັ້ນບາງຈຸດສຳຄັນເປັນຕົ້ນແມ່ນ: ໜຶ່ງ, ໃຫ້ເອົາໃຈໃສ່ການຈັດຕັ້ງປະຕິບັດ, ແກ້ໄຂຜົນຂອງການກວດກາ, ແກ້ໄຂຂໍ້ຄົງຄ້າງຂອງການກວດສອບຄວາມປອດໄພການບິນ, ໂດຍສະເພາະໃຫ້ເພີ່ມຄະນະກຳມະການ, ການແບ່ງງານກັນໃຫ້ລະອຽດ, ກຳນົດກຸ່ມວຽກທີ່ຈະແກ້ໄຂໃຫ້ລະອຽດຊັດເຈນ. ພ້ອມດຽວກັນ, ກໍໃຫ້ຈັດສັນບຸກຄະລາກອນໃສ່ ເພື່ອໃຫ້ສາມາດແກ້ໄຂໄດ້ຢ່າງຂາດຕົວ. ສອງ, ການຮ່ວມມືການຈັດຕັ້ງປະຕິຮູບວິສາຫະກິດ, ໂດຍເນັ້ນໃຫ້ເອົາໃຈໃສ່ປັບປຸງປະຕິຮູບ ໃຫ້ຫັນໄປສູ່ຄຸນນະພາບ, ເພີ່ມປະສິດທິພາບການລົງທຶນຂອງລັດ, ພ້ອມທັງປັບປຸງແຜນການນຳພາທຸລະກິດໃຫ້ມີຄວາມກ້າວໜ້າ. ສາມ, ພ້ອມນັ້ນແມ່ນເອົາໃຈໃສ່ຕິດຕາມຊຸກຍູ້, ສ້າງທ່າແຮງໃນການຮ່ວມມືກັບສາກົນ. ສີ່, ສຳລັບວຽກງານພາຍໃນ, ໂດຍສະເພາະແມ່ນການແກ້ໄຂຄວາມແອອັດຂອງອາຄານສະໜາມບິນ, ຄວາມແອອັດອາຄານຈອດລົດ, ໂດຍໃຫ້ກຳນົດວາງແຜນໃນການຈັດຕັ້ງປະຕິບັດແຜນຂະຫຍາຍພື້ນທີ່ໃຫ້ບໍລິການ, ສຶກສາຄວາມເປັນໄປໄດ້ໃນການຂະຫຍາຍສະໜາມບິນ. ຫ້າ, ເພີ່ມຄວາມເອົາໃຈໃສ່, ຍົກສູງຄຸນນະພາບຂອງການບໍລິຫານ, ການຄຸ້ມຄອງການເງິນ, ການຄຸ້ມຄອງໜີ້ສິນ, ການຄຸ້ມຄອງບຸກຄະລາກອນ ແລະ ອື່ນໆ. ພ້ອມດຽວກັນ, ກໍໃຫ້ເອົາໃຈໃສ່ເຂັ້ມງວດມາດຕະການສະກັດກັ້ນປາກົດການຫຍໍ້ທໍ້ທີ່ເກີດຂຶ້ນພາຍໃນສະໜາມບິນ, ເປັນຕົ້ນແມ່ນການເຂັ້ມງວດກວດກາສິ່ງຜິດກົດໝາຍ, ຢາເສບຕິດ ແລະ ອື່ນໆ. Make lunch better. Ooh, Pepsi. Make it super, mega, extra spicy. Ooh. Make it viral. That's better. Your meals better with Pepsi.